ຫ້າ ສີ່ ສາມ ສອງ ໜຶ່ງ 9.77 ໂອ້ໂຫ ທຸກຄົນເນາະ ມີຄົນຕອບຖືກບໍ່? ດຽວມາເບິ່ງນຳກັນວ່າຂ້ອຍຈະເຮັດໄດ້ບໍ່ເນາະ ດ້ວຍການໃຊ້ຕົ້ນທຶນ 300 ຫຼຽນ. ອ້າຍບອກໃຫ້ໄດ້ສີດິນນຳ. ໂອເຄ ກະມາວິເຄາະນຳກັນທຸກຄົນເນາະ ວິເຄາະນຳກັນຕາມໄດ້ສ່ວນໄດ້ເລີຍເນາະ. ອັນນີ້ມັນກະຂຶ້ນຢູ່ກັບເຮົາເນາະ ວ່າເຮົາຍອມຮັບຄວາມສ່ຽງໄດ້ບໍ່ເນາະ ເຮົາກ້າອອກຕາມບໍ່ເນາະ. ນີ້ກະວິເຄາະໄປນຳກັນໄດ້ທຸກຄົນເນາະ. ບໍ່ໝາຍຄວາມວ່າຂ້ອຍມີປະສົບການເທຣດຫຼາຍ ຂ້ອຍເທຣດລະຊິບວກທຸກຮອບທຸກຮອບ ບໍ່ມີເນາະ ກະມີຮອບໄດ້ຮອບເສຍປະປົນກັນໄປເນາະ. ຫຼັກໆແລ້ວ ເຮົານຳໃຊ້ເທັກນິກນີ້ມັນຖືກຊ່ວງຂອງກຣາຟບໍ່ເນາະ. ຖ້າວ່ານຳໃຊ້ຖືກ ເຮົາກໍຈະມີກຳໄລເນາະ. ໂອເຄທຸກຄົນເນາະ ສຳລັບຮອບນີ້ເດີ ຈະເທຣດກຣາຟຂອງໂຊລານາເດີ. ສຳລັບຮອບນີ້ຕັດສິນໃຈລະເນາະ ເທຣດກຣາຟຂອງໂຊລານາ ເພາະວ່າຂ້ອຍເທຣດໂຊລານາມີກຳໄລເນາະມື້ນີ້ເນາະ. ໂອເຄ ມາ ເຮົາມາເບິ່ງນຳກັນ. ຮະ ເປີດໄມໄດ້ ຖ້າວ່າບໍ່ມີສຽງລົບກວນຫຍັງທຸກຄົນເນາະ. ໂອເຄ ມາ ກະກ່ອນອື່ນກະຕາມໄດ້ສ່ວນໄດ້ຄືເກົ່າທຸກຄົນເນາະ. ໃຜທີ່ຢາກເທຣດຕາມກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດີເນາະ. ຂ້ອຍພຽງແຕ່ໄປມາເປີດມີດຕິງເທຣດສົດໆໃຫ້ທຸກຄົນເບິ່ງເນາະ ແຊເທັກນິກຂອງຂ້ອຍວ່າມັນໄດ້ຜົນບໍ່ໄດ້ຜົນເນາະ. ມາເບິ່ງນຳກັນເນາະ. ສຽງຂາດໆເຂີນໆເນາະ ອິນເຕີເນັດບໍ່ດີຫວາ ສຽງຂາດໆເຂີນໆເດີ. ໂອເຄທຸກຄົນ ອໍເດີແລກ ອໍເດີຕໍ່ໄປຈະເປັນອໍເດີແລກເດີເນາະ. ອໍເດີນີ້ບໍ່ທັນລະເນາະ. ໂອເຄ ສັງເກດເບິ່ງກຣາຟກ່ອນ. ຖ້າວ່າກຣາຟຊ່ວງນີ້ທຸກຄົນເນາະ ມັນເປັນຊ່ວງໄຊເວນີ້ ເຮົາເບິ່ງຕາມອິນດິເຄເຕີເນັດວອລຸ່ມຕົວນີ້ໄດ້ເນາະ ມັນກະມີໂອກາດທີ່ຈະສ້າງກຳໄລໄດ້ ເພາະວ່າມັນເປັນແທ່ງທຽນສະຫຼັບຢູ່ເນາະ. ໂອ້ ສະຫຼັບລົງມາງາມຫຼາຍເນາະ. ມາ ດຽວລອງເບິ່ງເນາະ ຊິລອງເທຣດຕາມເນັດວອລຸ່ມລອງເບິ່ງເດີ. ສຳລັບວິທີການເດີນເງິນທຸກຄົນເນາະ ຂ້ອຍຈະໄປອໍເດີລະ 10 ຫຼຽນ ເສຍລະຈະຄູນເປັນ 20 ຄູນເປັນ 40 ຄູນເປັນ 80 80 ເນາະ. ໂອເຄ ມາ ດຽວມາເບິ່ງນຳກັນວ່າຈະເປັນຈັ່ງໃດເນາະ. ຖ້າວ່າພາດຮອດປະມານສີ່ຫາຫ້າໄມ້ນີ້ ຈະຂາດທຶນແນ່ນອນເນາະ ຖ້າວ່າເນັດວອລຸ່ມພາດຂະໜາດນັ້ນເນາະ. ດຽວເຮົາມາເບິ່ງນຳກັນເດີ. ດຽວເທຣດຕາມເນັດວອລຸ່ມເລີຍ. ເອົາແບບງ່າຍໆເນາະ ໄດ້ຕາມເປົ້າ ເຮົາຈະພັກເລີຍນະ ເຮົາຈະບໍ່ຢູ່ກັບກຣາຟເຫິງເນາະ. ໂອເຄທຸກຄົນເນາະ ສຳລັບອໍເດີນີ້ ມາ ກຽມເລີຍເນາະ. ຖ້າວ່າເນັດວອລຸ່ມຊີ້ຂຶ້ນເນາະ ເຮົາຈະກົດຂາຍເລີຍເນາະ. ໂອເຄ ມາ ຕາມຂາຍເລີຍ. ຖ້າວ່າບໍ່ມີຫຍັງປ່ຽນແປງ ຈັດຂາຍລົງມາ. ມາເບິ່ງນຳກັນເນາະ ວ່າມັນຈະເປັນແທ່ງທຽນສະຫຼັບບໍ່. ຕອນນີ້ນີ້ມັນສະຫຼັບມາ ໜຶ່ງ ສອງ ອໍເດີນີ້ມີເປີເຊັນນ້ອຍລະທຸກຄົນເນາະ ມີເປີເຊັນນ້ອຍລະ ເພາະວ່າມັນສະຫຼັບມາສອງໄມ້ແລ້ວເນາະ. ໂຕນີ້ນີ້ເປີເຊັນນີ້ ໂຕນີ້ 80 ໂຕນີ້ 50 ໂຕນີ້ຍັງເຫຼືອປະມານ 30 ເນາະ 30 ວ່າມັນຊິລົງມາໄດ້ບໍ່. ອໍເດີແລກຈັ່ງໃດລູກ ລົງມາຕິ. ໂອ້ຍ ອໍເດີແລກບໍ່ມາແລ້ວຕິນີ້ ລົງມາ ລົງມາ. ໂອ້ຍ ໂອເຄ ໂອ້ໂຫ ຍອມ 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 ຄຳວ່າມັນຂຶ້ນສູງຂະໜາດນີ້ ບໍ່ເປັນຫຍັງ. ມາ ຄູນເງິນໄປທຸກຄົນເນາະ ກຣາຟເລີ່ມມີແຮງຊື້ແຮງຂາຍເຂົ້າມາຫຼາຍແລ້ວເດີເນາະ ເລີ່ມສະວິງໜ້ອຍໜຶ່ງເນາະທຸກຄົນເນາະ. ມາວິເຄາະນຳກັນເນາະ ອໍເດີນີ້ກະໂອເຄ ປັບເງິນເປັນ 20 ເນາະ ອໍເດີແລກພາດເນາະ. ມາ ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງເນາະ ອໍເດີນີ້ເຮົາກຽມເຂົ້າອໍເດີຊື້ເລີຍ. ເອົາ ເຂົ້າອໍເດີຊື້ເລີຍເນາະ ເນັດວອລຸ່ມຊີ້ລົງມາ ຈັດໄປທຸກຄົນເນາະ ຕາມເທັກນິກ. ໃນເມື່ອໄດ້ຕາມແລ້ວກໍຕ້ອງຕາມໃຫ້ສຸດເນາະ ເຮົາຊິລັງເລບໍ່ໄດ້ເນາະ. ມາ ເພາະວ່າຊ່ວງຫຼັງໆເນາະ ມັນກໍເປັນໄຊເວ ມັນໄດ້ຜົນຢູ່ເນາະ. ມາ ດຽວມາເບິ່ງນຳກັນ ຂຶ້ນໄປຍາວໆລູກ ສະຫຼັບຂຶ້ນໄປຍາວໆ ອໍເດີນີ້. ເຫັນບໍ່ ແຮງຊື້ແບບເຂົ້າມາຈວດເລີຍເນາະ ແທ່ງທຽນນີ້ຂຶ້ນໄປຍາວຂະໜາດເນາະ ຫຼັງຈາກນັ້ນຖືກແຮງຂາຍຕົບລົງມາເນາະ. ມາ ອໍເດີນີ້ຂຶ້ນໄປຍາວໆໃຫ້ອຸ່ນໃຈແດ່. ຖ້າວ່າເປັນແທ່ງທຽນນ້ອຍແບບນີ້ກໍບໍ່ອຸ່ນໃຈປານໃດເນາະ. ເອົາຈັ່ງໃດລູກ ຢ່າ ຂຶ້ນໄປຕິ. ໂອ້ ທຸກຄົນເນາະ ໂອ້ຍ ສອງອໍເດີແລກທຸກຄົນ ອອກຕາມສີໄວ້ ບໍ່ເປັນແທ່ງທຽນສະຫຼັບເນາະ. ໂອ້ຍ ເນັດວອລຸ່ມພາດເລີຍ. ໂອ້ ທຸກຄົນເນາະ ໂອເຄ ບໍ່ເປັນຫຍັງ ມາ. ໂອ້ ເສຍດາຍເວີຍ ຄູນເງິນໄມ້ທີສາມໄປຢູ່ທີ່ 40 ຫຼຽນເນາະ. ຕາມຂາຍອີກໄມ້ ມາ ຈັດເລີຍບາດນີ້ເນາະ ມັນຊິສ່ຳໃດ. ມາ ຄືເນັດວອລຸ່ມເດີທຸກຄົນເດີເນາະ ຂ້ອຍຕ້ອງບອກຈັ່ງຊີ້ເນາະ ຖ້າວ່າແທ່ງທຽນເນາະ ລໍຖ້າເປັນຂຽວ ແລະ ແທ່ງທຽນລໍຜົນເນາະ ມັນອອກຂຽວນີ້ ມັນຈະໃຊ້ບໍ່ໄດ້ຜົນເນາະ ມັນຈະພາດຫຼາຍກວ່າເນາະ ມັນຈະພາດຫຼາຍກວ່າວິດເນາະ. ຄືໂຕນີ້ເຫັນບໍ່ ໂຕນີ້ເປັນຂຽວ ມັນອອກຂຽວ ຈະເສຍ ໂຕນີ້ເປັນແດງ ອອກແດງ ມັນຈະເສຍ. ຖ້າວ່າໂຕນີ້ເປັນຂຽວ ມັນຍັງເປັນຂຽວນີ້ ບອກເລີຍ ອໍເດີນີ້ກະຈັ່ງໃດລູກ? ໂອ້ ບໍ່ໄດ້ ທຸກຄົນນອນນິ່ງເລີຍ. ໂອ້ ພາດໄປສາມໄມ້. ເອົາລະ ບາດນີ້ ເຫັນບໍ່ທຸກຄົນເນາະ ຖ້າວ່າເຮົາໃຊ້ເທັກນິກບໍ່ຖືກຊ່ວງຂອງກຣາຟນີ້ ບອກເລີຍມີໂອກາດທີ່ຈະຂາດທຶນເນາະ. ມາ ອໍເດີທີສີ່ລອງເບິ່ງດູ. ໂອເຄທຸກຄົນ ຖ້າວ່າອໍເດີນີ້ບໍ່ມີຫຍັງປ່ຽນແປງ ຂາຍເລີຍ ຂາຍ ຂາຍ. ມາເບິ່ງນຳກັນເນາະ ອໍເດີທີສີ່ ວ່າມັນຈະລົງມາແດງໃຫ້ເຮົາໄດ້ບໍ່? ຄູນເງິນ ອໍເດີທີສີ່ລະ ງາມຫຼາຍລູກ ລົງມາຍາວໆ ອໍເດີນີ້. ເຮີ້ຍ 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 ສາມຂຽວເດ້ນີ້ ສາມຂຽວ ຕ້ອງລົງມາແດງໄດ້ເນາະ ເພາະວ່າຂຶ້ນມາສູງລະເນາະ ຂຶ້ນມາໃກ້ຈຳຖານແລ້ວເນາະ. ມາ ອໍເດີນີ້ເຊື່ອໝັ້ນຢູ່. ໂອເຄ ອໍເດີນີ້ຈັ່ງໃດກໍວິນ ຄັນບໍ່ວິນນີ້ປິດມີດຕິ້ງເລີຍເຮົາ. ໂອເຄ ສວຍ ເຫັນບໍ່ທຸກຄົນເນາະ? ນີ້ແຫຼະ ຂ້ອຍຈຶ່ງເນັ້ນວ່າເປັນຫຍັງເຮົາຄວນທີ່ຈະມີງົບໃຫ້ຄູນເງິນໄດ້ຮອດສີ່ໄມ້ຫ້າໄມ້ເນາະ. ເຖິງແມ່ນວ່າເຮົາພາດໄປສາມໄມ້ຕິດເນາະ ເຮົາວິນໄມ້ທີສີ່ເນາະ ເຮົາວິນໄມ້ດຽວ ເຮົາໄດ້ກຳໄລເສີຍ ເຫັນບໍ່? ກຳໄລມາຫົກຫຼຽນພຸ້ນໃດເນາະ. ຫຼັງຈາກນັ້ນເຮົາກະມາ ກັບມາເດີນ 10 ຫຼຽນຄືເກົ່າ. ອໍເດີນີ້ຕາມຂາຍ ຍັງເຊື່ອໝັ້ນຢູ່ ຍັງເຊື່ອໝັ້ນໃນເນັດວອລຸມຢູ່. ອຸ້ຍ ລົງມາແດງ ອໍເດີນີ້. ໂອ້ ທຸກຄົນເນາະ ແທ່ງທຽນລາຄາມັນເປັນແດງ ອັນຕະລາຍເນາະ. ດຽວມາເບິ່ງນຳກັນ. ຖ້າວ່າມັນເປັນຂຽວນີ້ງາມເນາະ ແຕ່ວ່າມັນລົງມາສອງແດງຈັ່ງຊີ້ເນາະ ເປັນແນວໂນ້ມຂາຂຶ້ນຈັ່ງຊີ້ອັນຕະລາຍເນາະ ມີໂອກາດຂຶ້ນໄປຕໍ່ໄດ້ຕາມທີ່ເບິ່ງເນາະ. ເນັດວອລຸມມັນປ່ຽນຕອນທ້າຍ. ໂອ້ຍ ບໍ່ໄດ້ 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 ອໍເດີນີ້ ມັນປ່ຽນຕອນທ້າຍທຸກຄົນເນາະ. ຫຼັງຈາກກົດອອກອໍເດີໄປແລ້ວ ມັນມີການປ່ຽນແປງເນາະ. ໂອເຄ ມາ ຄືຢອກແຮງແທ້ວະ. ໂອເຄທຸກຄົນເນາະ ມາວິເຄາະໄປນຳກັນເດີ ຕາມໄດ້ສ່ວນໄດ້ທຸກຄົນເນາະ ເພາະວ່າກຣາຟຊ່ວງນີ້ກະຄ່ອນຂ້າງທີ່ຈະຂຶ້ນແຮງລົງແຮງເນາະ. ມາ ປັບເງິນ ອໍເດີນີ້. ໂອເຄ ຂຶ້ນໄປຍາວໆ ຂຶ້ນໄປສູງໆ ໄປອີກ ໄປອີກ ໄປອີກ. ໂອເຄ ຂາຍ ອໍເດີນີ້ ຂາຍ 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 ຢ່າຟ້າວລົງມາ. ໂອ້ຍ ຈົ່ງໃສ່ໄວ້ຍາວແທ້. ໂອ້ ທຸກຄົນເນາະ ອຸ້ຍ ອໍເດີນີ້ ຫຼັງຈາກທີ່ກົດອອກອໍເດີໄປ ຈົ່ງໃສ່ໄວ້ຍາວຂະໜາດເນາະ. ໂອ້ ມາລຸ້ນມານຳກັນ. ໂອ້ ຖ້າວ່າມັນປິດເຕັມນີ້ ຂ້ອຍໝັ້ນໃຈເນາະ ຂ້ອຍໝັ້ນໃຈວ່າຈັ່ງໃດມັນກໍຕ້ອງເປັນແດງ. ຖ້າວ່າມັນ ໂອ້ ຂຶ້ນຍາວຈັ່ງຊີ້ນີ້ອັນຕະລາຍເນາະ ອັນຕະລາຍ. ລົງມາຍາວຈັ່ງຊີ້ ລົງມາຕີ. ໄດ້ນະ ແດງ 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 ແດງ. ສວຍ ມາ ຢ່າທຸກຄົນເນາະ ຢ່າໃຫ້ໄດ້ຂຶ້ນສຽງເນາະ. ໄປກັນຕໍ່ ໄປກັນຕໍ່ເນາະ. ກະເລື່ອງການເດີນເງິນຂອງເຮົາເນາະ ເຮົາເນັ້ນເປັນພິເສດເລີຍເນາະ ຕ້ອງເດີນໃຫ້ເປັນລະບຽບເນາະ ຕ້ອງບໍລິຫານທຶນໃຫ້ເປັນເນາະ. ມາ ຫຼັງຈາກວິນແລ້ວເນາະ ເຮົາກັບມາເດີນ 10 ຫຼຽນຄືເກົ່າເນາະ. ມາ ອໍເດີນີ້ ຖ້າວ່າບໍ່ມີຫຍັງປ່ຽນແປງ ໂອເຄ ຕາມຂາຍເລີຍ ອໍເດີນີ້. ສາເຫດທີ່ວ່າກົດຂາຍເນາະທຸກຄົນເນາະ ເນັດວອລຸມຊີ້ຂຶ້ນເນາະ ເນັດວອລຸມຊີ້ຂຶ້ນ. ຖ້າວ່າຊ່ວງນີ້ເນາະ ມັນເປັນຊ່ວງໄຊເວເນາະ ເປັນແທ່ງທຽນສະຫຼັບເນາະ ຂຽວແລ້ວກະແດງ ຂຽວແລ້ວກະແດງເນາະ ມີໂອກາດທີ່ຈະສ້າງກຳໄລໄດ້ງາມໆເລີຍເນາະ. ດຽວເຮົາມາເບິ່ງນຳກັນເນາະ ວ່າມັນຈະສະຫຼັບເປັນແທ່ງທຽນແດງລົງມາໃຫ້ເຮົາໄດ້ບໍ່. ລົງມາຍາວໆຕິລູກ. ສວຍ ລົງມາອີກ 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 ລົງມາອີກ. ນິ່ງໄວ້ກ່ອນ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອເຄ ສວຍ ລຽບຮ້ອຍທຸກຄົນເນາະ ກຳໄລມາ 24 ຫຼຽນແລ້ວເດີ ຈາກຕົ້ນທຶນ 300 ຫຼຽນເນາະ. ໄປຕໍ່ເນາະ ຄ່ອຍໆປັ້ນໄປທຸກຄົນເນາະ. ຖ້າວ່າເຮົາຊິ all in ໃສ່ໄມ້ດຽວເດີ ບໍ່ໄດ້ເນາະ ມັນບໍ່ມີຄຳວ່າ 100% ເນາະ ພຽງແຕ່ 30 ວິ 1 ວິສຸດທ້າຍເນາະ ອີ່ຫຍັງກໍເກີດຂຶ້ນໄດ້ທຸກຄົນເນາະ. ການເດີນເງິນຂອງເຮົານີ້ແຫຼະເນາະ ມີໂອກາດທຸກຄົນເນາະ ຂ້ອຍພິສູດມາແລ້ວເນາະ. ອໍເດີນີ້ ຖ້າວ່າບໍ່ມີຫຍັງປ່ຽນແປງ ຕາມຂາຍເນາະ. ໂອ້ຍ ຢ່າລູກ ຢ່າ. ໂອ້ຍ ລົງມາສອງແດງເສີຍ. ມາເບິ່ງນຳກັນທຸກຄົນເນາະ ອໍເດີນີ້ນີ້ສ່ຽງແລ້ວເນາະ ເພາະວ່າມັນສະຫຼັບມາໜຶ່ງ ສອງ ແລ້ວ ແຕ່ໂຕນີ້ລົງມາແດງເນາະ. ຖ້າວ່າແຮງຂາຍບໍ່ຫຼາຍອີ່ຫຼີນີ້ຍາກນະ ຍາກທີ່ຈະລົງມາສາມແດງໄດ້. ທະລຸເສັ້ນສີສົ້ມໂຕນີ້ລົງມານີ້ໄວ້ໃຈເນາະ ວ່າມັນຊິທະລຸລົງມາໄດ້ບໍ່. ໄວ້ໃຈເລີຍບາດນີ້ເນາະ. ມາ ຖ້າວ່າບໍ່ມີຫຍັງປ່ຽນແປງ ເຮົາກາຣັນຕີໄດ້ເລີຍເນາະ. ເຮົາມີເປົ້າໝາຍທີ່ຊັດເຈນແລ້ວໃນການສ້າງກຳໄລຮອບນີ້. ເປັດແດງງາມໆ ໂອເຄ ໂອ້ຍ ເລີ່ມວິນມາສາມໄມ້ຕິດແລ້ວທຸກຄົນເນາະ. ຫຼັງຈາກຊ່ວງແລກເຮົາພາດໄປສາມໄມ້ຕິດ ໄມ້ທີສີ່ວິນເນາະ. ຫຼັງຈາກນັ້ນກັບມາອີກໄມ້ໜຶ່ງ ມາ ອີກໄມ້ໜຶ່ງເດີ ເພາະວ່າກຳໄລເຮົາໃກ້ຊິຕາມເປົ້າແລ້ວ ຍັງອີກປະມານໜຶ່ງຫຼຽນປາຍໆນີ້ກໍຊິໄດ້ຕາມເປົ້າເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ ຖ້າວ່າເຮົາວິນ ເຮົາຈະໄດ້ຕາມເປົ້າເລີຍ. ໂອເຄ ອໍເດີນີ້ບໍ່ມີຫຍັງປ່ຽນແປງ ກົດຂາຍລົງມາ ເຊລເລີຍ. ອໍເດີນີ້ຕາມເຊລລົງມາເນາະ ເນັດວອລຸ່ມຊີ້ຂຶ້ນທຸກຄົນເນາະ. ມາເບິ່ງນຳກັນ ຮອບນີ້ເຮົາວິເຄາະໂດຍການນຳໃຊ້ອິນດິເຄເຕີເນັດວອລຸ່ມໂຕນີ້ເນາະ. ຊ່ວງແລກພາດໄປສາມໄມ້ເນາະ ຫຼັງຈາກນັ້ນກັບມາແລ້ວກະວິນເນາະ ແລ້ວກະພາດ ແລ້ວກະວິນ ວິນສາມໄມ້ຕິດແລ້ວ. ມາເບິ່ງນຳກັນວ່າມັນຊິລົງມາໄດ້ບໍ່. ອໍເດີນີ້ລົງມາຕິລູກ ຂໍແດງອີກໄມ້ດູ. ອຸ້ຍ ອໍເດີນີ້ແນວໂນ້ມຂາຂຶ້ນ ລົງມາລູກ ເຊື່ອໝັ້ນໃນແຮງຂາຍ ລົງມາອີກ ລົງມາ ຍັງມີເວລາ ສາມ ໂອເຄ ໂອເຄ ສວຍ ສີ່ໄມ້ຕິດເລີຍທຸກຄົນເນາະ. ງາມຫຼາຍ ງາມຫຼາຍ. ໂອເຄ ກຳໄລຕາມເປົ້າເລີຍເນາະ 300 ຫຼຽນໃນມື້ນີ້ 308 ຫຼຽນທຸກຄົນເນາະ. ໂອກາດດີໆແບບນີ້ທຸກຄົນເນາະ ໂອກາດດີໆແບບນີ້ເຮົາໄດ້ສີ່ໄມ້ຕິດແລ້ວເນາະ. ມາທຸກຄົນເນາະ ຈະໄປອີກໄມ້ໜຶ່ງໃຫ້ມັນໄດ້ຫ້າໄມ້ຕິດ ເຮົາຈະໄດ້ເປີດກ່ອງຂອງຂວັນ. ມາລຸ້ນມານຳກັນ. ອໍເດີນີ້ຂາຍ ຂາຍເລີຍ ມາ. ຖ້າວ່າເນັດວອລຸ່ມເນາະ ວິນຮອດຫ້າໄມ້ຕິດນີ້ ໂອ້ໂຫ ສຸດຈັດເລີຍມື້ນີ້ເນາະ. ດຽວມາເບິ່ງນຳກັນວ່າມັນຊິສະຫຼັບລົງມາແດງໃຫ້ເຮົາໄດ້ບໍ່. ລົງມາລູກ ເຊື່ອໝັ້ນຢູ່. ອໍເດີນີ້ຢ່າທະລຸຂຶ້ນໄປ ຢ່າທະລຸເສັ້ນຂຶ້ນໄປລູກ. ລົງມາ ລົງມາໄດ້ບໍ່? ຂໍອີກໄມ້ ຢ່າ ມາລຸ້ນມານຳກັນທຸກຄົນ. ເຮີ້ຍ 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 ສະວິງແຮງແທ້ວະ ສະວິງແຮງແທ້ລູກ. ເອີຍ ສວຍ 10 ວິສຸດທ້າຍ. ໂອ້ໂຫ ທຸກຄົນ ເຮົາໄດ້ຫ້າໄມ້ຕິດແນ່ນອນໃນມື້ນີ້. ເອີຍ ໂອເຄ ໂອເຄ ໂອ້ໂຫ ສວຍ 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 ສຸດຈັດ. ໂອ້ໂຫ ຫ້າໄມ້ຕິດທຸກຄົນເນາະ ເນັດວອລຸ່ມນັ້ນໃຊ້ໄດ້ຜົນ ເຫັນບໍ່? ຈັດໄປ ຈັດໄປ ກຳໄລເກີນເປົ້າເລີຍທຸກຄົນເນາະ ກຳໄລເກີນເປົ້າເລີຍ. ແຕ່ບາດນີ້ເຮົາຈະມາລຸ້ນກ່ອງຂອງຂວັນເນາະ. ເຫັນບໍ່? ຊ່ວງແລກເຮົາພາດໄປສາມໄມ້ເນາະ ແລ້ວກໍວິນ ແລ້ວກໍ ໂອ້ໂຫ ກັບມາວິນຫ້າໄມ້ຕິດເລີຍເນາະ. ດຽວມາລຸ້ນ ລຸ້ນກ່ອງຂອງຂວັນນຳກັນເດີທຸກຄົນເດີເນາະ. ໂອ້ໂຫ ກຳໄລຕາມເປົ້າທຸກຄົນເນາະ. ນີ້ແຫຼະການເທຣດເນາະ ເຮົາຕ້ອງມີເທັກນິກທີ່ເຮົາຖະໜັດເນາະ ແລ້ວກໍນຳໃຊ້ເປັນເນາະ ເຮົາເຊື່ອໝັ້ນໃນເທັກນິກຂອງເຮົາເນາະ. ໂອເຄ ຖືວ່າງາມໆທຸກຄົນເນາະ. ດຽວຂໍຣີເຟຣຊວ່າກ່ອງຂອງຂວັນມາບໍ່? ກ່ອງຂອງຂວັນເນາະ ຊະນະອໍເດີ ຊະນະຫ້າອໍເດີຕິດຕໍ່ກັນທຸກຄົນເນາະ. ໂຕນີ້ເລີຍເນາະ ຖ້າວ່າເຮົາອອກໄປເນາະ ເຮົາອອກໄປອໍເດີລະ 10 ຫຼຽນ ເຫັນບໍ່? ອໍເດີລະ 10 ຫຼຽນ ຫຼືວ່າ 20 ຫຼຽນຂຶ້ນໄປເນາະ ຢ່າງຕ່ຳແມ່ນບໍ່ໃຫ້ກາຍ 10 ຫຼຽນເນາະ. ເຮົາມາເບິ່ງເວລາເນາະ ເຫັນບໍ່ທຸກຄົນເນາະ 9 ໂມງ 8 ນາທີ 9 ນາທີ 10 ນາທີ 11 12 ສະແດງວ່າເຮົາອອກທຸກໆໄມ້ເນາະ ຫ້າອໍເດີຕິດຕໍ່ກັນ ເຮົາບໍ່ໄດ້ຂ້າມເນາະ ເຮົາບໍ່ໄດ້ຂ້າມເລີຍ ເຮົາວິນຮອດຫ້າໄມ້ຕິດເນາະ ເຮົາກໍຈະໄດ້ເປີດກ່ອງຂອງຂວັນ. ໄດ້ບໍ່ອາຈານ ຫ້າອໍເດີຈັ່ງໄດ້ຂອງຂວັນ? ດຽວມາເບິ່ງນຳກັນເນາະວ່າມັນຊິມາບໍ່. ປົກກະຕິມັນຕ້ອງມາ ຖ້າວ່າບໍ່ມີຫຍັງຜິດພາດເນາະ. ຄືເຮົາໄປອໍເດີລະ 10 ຫຼຽນຂຶ້ນໄປໄດ໋ ເຮົາໄປອໍເດີລະ 1 ຫຼຽນ 2 ຫຼຽນ ຫ້າໄມ້ຕິດ ເຮົາກໍຈະບໍ່ໄດ້ຄືເກົ່າເນາະ. ມັນຕ້ອງເປັນອໍເດີລະ 10 ຫຼຽນຂຶ້ນໄປເນາະ. ອັນນີ້ເປັນເງື່ອນໄຂທີ່ມັນໄດ້ວາງມາເນາະ ເປັນເງື່ອນໄຂທີ່ມັນໄດ້ວາງມາເນາະ. ດຽວມາເບິ່ງນຳກັນເນາະ ດຽວເຮົາມາລຸ້ນມານຳກັນເດີວ່າຂ້ອຍຈະໄດ້ຈັກຫຼຽນເນາະ ໃນການເປີດກ່ອງຂອງຂວັນໂຕນີ້ທຸກຄົນເນາະ. ຖ້າວ່າມາແລ້ວທຸກຄົນເນາະ ດຽວຣີເຟຣຊອີກບາດໜຶ່ງ ລໍຖ້າເນາະ ມັນຕ້ອງໃຊ້ເວລາ. ອ້າວ ມັນຄືນານມາແທ້. ໂອ້ ທຸກຄົນເນາະ ລໍຖ້າແປັບໜຶ່ງ. ນີ້ເຫັນບໍ່? ປຶບ ເຫັນບໍ່? ມັນຈະມີບອກຢູ່ເນາະ ວ່າເຮົາຕ້ອງໄປຕາມເງື່ອນໄຂຂອງມັນ ເຫັນບໍ່? ການຊື້ຂາຍເນາະ ຊະນະຫ້າອໍເດີຕິດຕໍ່ກັນເນາະ ຈຳນວນຕ້ອງມາກກວ່າ 10 ຫຼຽນນະ. ໂປດຢ່າລືມຄລິກຮັບພາຍໃນ 24 ຊົ່ວໂມງ. ຕອນນີ້ມັນຍັງບໍ່ມາທຸກຄົນເນາະ ຍັງບໍ່ມາເທື່ອ ລໍຖ້າແປັບໜຶ່ງ. ກະສຳລັບເຕັກນິກ ຫຼືວ່າວິທີການເທຣດທຸກຄົນເນາະ ໜ້າຈະພໍເຂົ້າໃຈຢູ່ເນາະວ່າຂ້ອຍເທຣດແບບໃດເນາະ ໃຊ້ເຕັກນິກໂຕໃດ. ທຸກຄົນກໍເອົາລອງໄປຝຶກເທຣດເບິ່ງເດີເນາະ. ສຳລັບອິນດິເຄເຕີເນັດວອລຸ່ມໂຕນີ້ເນາະ ມັນກະນຳໃຊ້ໄດ້ຜົນໃນຊ່ວງທີ່ມັນເປັນໄຊເວ ຊ່ວງທີ່ມັນເປັນແທ່ງທຽນສະຫຼັບເນາະ. ໄດ້ຜົນບໍ່ໄດ້ຜົນ ຂ້ອຍບໍ່ໄດ້ເວົ້າເອງເດ້ເນາະ ທຸກຄົນກໍເຫັນເນາະ. ຂ້ອຍເທຣດ ຂ້ອຍກໍນຳໃຊ້ເຕັກນິກໂຕນີ້ເນາະ ມັນກໍສາມາດສ້າງກຳໄລໄດ້ແມ່ນບໍ່ເນາະ. ດຽວເຮົາມາເບິ່ງນຳກັນ ກ່ອງຂອງຂວັນມັນຄືນານມາແທ້ວະ. ໄວໆ ລຸກໄວໆ ອົດໃຈລໍບໍ່ໄຫວແລ້ວ. ນີ້ ມາແລ້ວ ມາແລ້ວທຸກຄົນ ມາແລ້ວ ມາ ໂອເຄເນາະ ຖືວ່າເປັນກິດຈະກຳເດີທຸກຄົນເດີເນາະ ຖືວ່າເປັນກິດຈະກຳເດີ ທຸກຄົນ ຢູ່ໃນມີດຕິງນີ້ປະມານ 15 ຄົນເນາະ ໃຫ້ທຸກຄົນພິມຄຳຕອບມາເນາະ ຄົນລະໜຶ່ງຄຳຕອບເດີເນາະ ຕອບມາວ່າຂ້ອຍເປີດກ່ອງຂອງຂວັນມານີ້ ຈະຖືກຈັກຫຼຽນເນາະ ຈະໄດ້ຈັກຫຼຽນ ໃຜທີ່ຕອບຖືກ ຂ້ອຍຈະແຈກໃຫ້ເລີຍເນາະ ເປີດມາມີ 50 ຫຼຽນ ມີ 100 ຫຼຽນ ຂ້ອຍຈະແຈກໃຫ້ເລີຍເນາະ ຄົນໜຶ່ງໜຶ່ງຄຳຕອບເດີທຸກຄົນເດີເນາະ ຖືວ່າທຸກຄົນເຂົ້າມາຮ່ວມມື້ນີ້ ໂຊກດີແນ່ນອນເນາະ ໄດ້ຮ່ວມຫຼິ້ນກິດຈະກຳ 15.65 ຄົນທີໜຶ່ງມາແລ້ວເນາະ ພິມມາເລີຍທຸກຄົນເນາະ ພິມມາເລີຍ ຄົນໜຶ່ງໜຶ່ງຄຳຕອບເທົ່ານັ້ນເນາະ ທຸກໆເທື່ອທີ່ຂ້ອຍຊະນະຫ້າແມັດຕິດ ຂ້ອຍຈະເຮັດກິດຈະກຳແຈກເລື້ອຍໆໄດ໋ເນາະ 13.25 11.10 ໂອເຄ ຫຼັງຈຸດມີຈັກໂຕກໍບອກໃຫ້ຖືກເປະໆເດີ ຄົນໜຶ່ງໜຶ່ງຄຳຕອບ ໂອເຄ ຈັດໄປ ຈັດໄປ ພິມມາທຸກຄົນ ພິມມາ ເບິດແລ້ວບໍ່? ພິມມາ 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 ມາ ດຽວເຮົາມາເບິ່ງນຳກັນເນາະ ຄົນໜຶ່ງໜຶ່ງຄຳຕອບເທົ່ານັ້ນເນາະ ນີ້ເປັນກະຕິກາທຸກຄົນເນາະ ມາ ເຮົາມາລຸ້ນມານຳກັນ ໂອເຄ ເບິດແລ້ວບໍ່ທຸກຄົນ? ຖ້າວ່າເບິດນີ້ຂ້ອຍຊິເປີດແລ້ວເດ້ນີ້ນະ ເບິດແລ້ວບໍ່? ຖ້າວ່າເປີດມາແລ້ວຕອບຕາມຫຼັງນີ້ບໍ່ເອົາເດ້ ຕອບມາ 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 ຕອບມາໄວໆ ທຸກຄົນ ຕອບມາໄວໆ ນີ້ ອ້າວ ບໍ່ໄດ້ຕິ ເຫັນແລ້ວ ບາດນີ້ພິມມາເລີຍທຸກຄົນ ພິມເຂົ້າມາເບິດທຸກຄົນເນາະ ຫວັງວ່າຈະມີຄົນໂຊກດີເນາະ ເພາະວ່າທຸກເທື່ອນີ້ບໍ່ມີໃຜຕອບຖືກເນາະ ບໍ່ມີໃຜຕອບຖືກເລີຍ ມື້ນີ້ນີ້ຕ້ອງມີຄົນໂຊກດີແນ່ນອນນະ ຕ້ອງມີຄົນໂຊກດີແນ່ນອນ ໂອເຄ ພິມມາເບິດແລ້ວບໍ່ທຸກຄົນ? ພິມມາເດີ ເປັນກິດຈະກຳເນາະ ແຈກໃຫ້ທຸກຄົນເນາະ ເພາະວ່າຊ່ວງນີ້ກະທີມງານກໍຂໍມາເນາະ ຢາກໃຫ້ແຈກແດ່ ແຈກແດ່ ຂ້ອຍກໍບໍ່ຮູ້ວ່າຊິເຮັດກິດຈະກຳຫຍັງເນາະ ຄັນວ່າທຸກເທື່ອທີ່ເທຣດຊະນະຫ້າອໍເດີຕິດຕໍ່ກັນເນາະ ກະໂອເຄ ຖືວ່າເປັນໂອກາດເນາະ ກະນີ້ແຫຼະ ຫຼາຍໆຄົນທີ່ວ່າບໍ່ໄດ້ເຂົ້າຮ່ວມມີດຕິງ ກະຖືວ່າພາດໂອກາດໄປເນາະ ໃນການຮ່ວມຫຼິ້ນກິດຈະກຳເນາະທຸກຄົນເນາະ ມາ ແຕ່ວ່າຢູ່ທີ່ໃຜຈະເປັນຜູ້ໂຊກດີເນາະ ໃຜທີ່ຈະຕອບຖືກເນາະ ມາ ໂອເຄທຸກຄົນເນາະ ເພື່ອເປັນການບໍ່ຊັກຊ້າເສຍເວລາເນາະ ມາ ເຮົາມາເປີດກ່ອງຂອງຂວັນນຳກັນເລີຍ ໂອເຄ ພ້ອມແລ້ວບໍ່ທຸກຄົນ? ຖ້າວ່າພ້ອມນີ້ນັບຖອຍຫຼັງໄດ້ນີ້ ນັບຖອຍຫຼັງໄດ້ເນາະ ພ້ອມແລ້ວບໍ່? ພ້ອມແລ້ວບໍ່? ໂອເຄ ມາ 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 ພິມຄຳຕອບມາໃໝ່ແລ້ວເນາະ ຄົນລະໜຶ່ງຄຳຕອບເນາະ ພິມມາໃໝ່ເດີທຸກຄົນເດີ ເພາະວ່າກ່ອນໜ້າຫັ້ນບໍ່ເຫັນທຸກຄົນເນາະ ໂອເຄ ມາ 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 ໂອເຄ ດຽວຂ້ອຍຈະມາເປີດເລີຍທຸກຄົນເນາະ ວ່າໃຜຈະເປັນຜູ້ໂຊກດີເນາະ ໂອເຄ ມານັບຖອຍຫຼັງເລີຍເດີ ຫ້າ ສີ່ ສາມ ສອງ ໜຶ່ງ 9.77 ໂອ້ໂຫ ທຸກຄົນເນາະ ມີຄົນຕອບຖືກບໍ່? ບໍ່ຮອດ 10 ຫຼຽນຊ້ຳເນາະ ຕອບມາ 25.22 11.5 11 11 8.5 10.5 ບໍ່ມີຄົນຕອບຖືກ ໂອ້ຍ ບໍ່ໝານແລ້ວຈັ່ງຊີ້ເນາະ ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງທຸກຄົນເນາະ ໄດ້ກຳໄລແລ້ວກະພໍລະເນາະ ຂ້ອຍເອົາຄົນດຽວເນາະ ທັງກ່ອງຂອງຂວັນພ້ອມມື້ນີ້ ທັງກຳໄລພ້ອມ ໂອເຄທຸກຄົນເນາະ ສຳລັບຮອບນີ້ກະເອົາໄວ້ພຽງເທົ່ານີ້ເນາະ ເອົາໄວ້ເປັນມື້ໜ້າເນາະ ເຂົ້າມາຮ່ວມສຶກສາ ຮ່ວມວິເຄາະກາບ ເທຣດມ່ວນໆນຳກັນໄດ້ທຸກຄົນເນາະ ກະຕັ້ງໃຈສຶກສາ ເພາະວ່າການເທຣດນີ້ຜົນຕອບແທນສູງ ຄວາມສ່ຽງກະສູງເດີທຸກຄົນເດີ ຖ້າຊັ້ນກະສຶກສາໃຫ້ມັນດີໆເນາະ ກ່ອນທີ່ວ່າເຮົາຈະລົງທຶນເນາະ ໂອເຄ ເອົາ ບາຍບາຍທຸກຄົນ ໝານໆເດີ ເທຣດມີກຳໄລໝົດທຸກຄົນ ສຳລັບຮອບນີ້ ບາຍບາຍທຸກຄົນ ບາຍບາຍ.